ກໍຊ່ຳທີ່ເຈົ້າຊື້ໄປແຫຼະ ແມ່ນລະຫວາ? ແມ່ນ. ບໍ່ ໂຕໃສ່ລົດໄດ້ຢູ່ບໍ່? ໄດ້ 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 ບິດລົດນະ. ປະຕູນເດ້ ເອົາກ່ອນ ມາກ່ອນ. ຄົນດຽວເລີຍບໍ່ນະ? ຝົນກໍຕົກ ໂອ້ ລຳບາກພີ່ນ້ອງເອີຍ. ເຮົາມີເຄື່ອງນຳນີ້ ມັນກໍເລີຍເຮັດໃຫ້ ຄົນດຽວເລີຍບໍ່? ເອີ ອັກກະລີນີ້ ໄດ້ໃຫ້ລາວຍໍຊ່ອຍຫະ. ແລກເອົາເລີຍເນາະ ແມ່ນ ເອົາມາໃຫ້ເລີຍເນາະ. ກະຖາມລາວເຮີ້ຍ ຖາມແມ່ລາວເຮີ້ຍ. 1,800,000 ຖ້ວນໆເລີຍ. ເປະເລີຍ 1,800,000 ນີ້ມັນເທົ່າໃດ? ສາທຸນຳເລີຍ. ໂດຍ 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 ເອັມຮ້ອຍສີ່ຂວດ. ເຈົ້າ ເຈົ້າ ເຈົ້າບໍ່ໄດ້ລັກໃຈຂ້ອຍເດ້. ກີ້ນີ້ 1,800,000 ອັນນີ້ບວກອີກ 230,000 ພໍດີເປັນ 2,030,000 ເນາະ. ໄປ ພີ່ນ້ອງ ເຈີກັນເຮືອນນ້ອງເດີມເດີ. ແກ່ນີ້ໄປໃຫ້ເພິ່ນ ຖິ້ມໄວ້ຫຼັງພີ້ກໍໄດ້ ບ່າວຕູນ ໄດ້. ມາພີ່ນ້ອງມາ ເປີດພາບມາ ບັດນີ້ເຮົາມາຢູ່ຮ້ານຂາຍບານປະຕູ ຂາຍວົງກົບ ຂາຍໄມ້ຫຍັງຕ່າງໆ ພີ່ນ້ອງເອີຍເນາະ. ບໍ່ໄດ້ລະ ມື້ນີ້ກໍໄດ້ລະ. ສະບາຍດີເດີ. ໂດຍ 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 ສະບາຍດີ ສະບາຍດີ. ພໍດີເຮົາຊິມາຊື້ ທາງບ່າວລີຊິມາຊື້ວົງກົບກັບບານປະຕູໄປໃຫ້ເຮືອນນ້ອງເດີມກ່ອນ. ສ່ວນທີ່ມັນຍັງຂາດຢູ່ຫັ້ນແຫຼະເນາະ ມັນຍັງຂາດຢູ່ສອງວົງ ກັບບານອີກສີ່ໃບ ພີ່ນ້ອງເອີຍເນາະ. ແລະບັດນີ້ບັນຫາເຮົາຊິເອົາຂຶ້ນເບິດບໍ່ ຫຼືວ່າຈັ່ງໃດ? ຊິຍັດໆລົງນີ້ ເອົາລັດໄປ ຝົນຕົກ ພີ່ນ້ອງເອີຍເນາະ. ກໍຈັ່ງວ່າ ດຽວເບິ່ງກ່ອນ. ມັນກໍຢາກສວດໆຢູ່ເດ້ ນີ້ກໍໄດ້ ແມັດ 20 ນີ້ຈັກແມັດ? ໄດ້ຢູ່ ແມັດ 20 ບໍ່ໄດ້ຊ່າງວ່າ ແມ່ນປະມານ 2 ແມັດນີ້ແຫຼະ. 2 ແມັດເນາະ. ແມ່ນ ໄດ້ຢູ່ ແມັດ 20 ໄດ້ຢູ່ ແຕ່ວ່າພື້ນມັນສວດຫັ້ນນະ. ສອງອັນ. ເອີ ສອງອັນ ບານອີກເດ້ບັດນີ້. ບານແມັດເນາະ. ບານຍັງບໍ່ຈຳເປັນຕິ ໃສ່ວົງກ່ອນບໍ່? ໃສ່ເລີຍ ແລ້ວເລີຍ. ເອີ ເພິ່ນລໍເບິດເລີຍ ເພິ່ນລໍຖ້າຢ່າງດຽວນີ້ບໍ່ດຽວນີ້? ໃສ່ແລ້ວກໍບານກົບໃສ່ແລ້ວກໍໃສ່ເລີຍ. ເອີ ໂອເຄ ໂອເຄ ຊັ້ນນະ. ໂດຍ ໂດຍ. ຢ້ານວ່າ ຄັນວ່າເພິ່ນວ່າ ຢ້ານວ່າຕິດຕັ້ງແຕ່ວົງກົບ ກໍເອົາໄປແຕ່ວົງກົບກ່ອນກໍໄດ້ ແຕ່ເພິ່ນຢາກໄດ້ພ້ອມບານເລີຍແມ່ນບໍ່? ໃສ່ເລີຍບໍ່? ເພາະເພິ່ນໃສ່ເລີຍແລ້ວ ເພິ່ນຊິແອ້ມສະບາຍບັດນີ້ ເພິ່ນແອ້ມກ່ອນແລ້ວ ໃສ່ບານຍາກ ຍາກຈັບ. ໂອເຄ ໂອເຄ ເອົາ ລອງເບິ່ງ ໃສ່ເພິ່ນ ກຳລັງຫາບໍ່? ນີ້ຍົກຂຶ້ນພີ່ນ້ອງເອີຍ. ນີ້ບໍ່? ໄດ້ຢູ່ ໄດ້ ໄດ້ ກໍຊ່ຳທີ່ເຈົ້າຊື້ໄປຫັ້ນແຫຼະ ແມ່ນລະຫວາ? ແມ່ນ. ບໍ່ ໂຕໃສ່ລົດໄດ້ຢູ່ບໍ່? ໄດ້ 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 ບິດລົດນະ. ປະຕູນເດ້ ເອົາກ່ອນ ເອົາກ່ອນ. ຄົນດຽວເລີຍບໍ່ນະ? ຝົນກໍຕົກ ໂອ້ ລຳບາກພີ່ນ້ອງເອີຍ. ເຮົາມີເຄື່ອງນຳນີ້ ມັນກໍເລີຍເຮັດໃຫ້ການສັນຈອນລຳບາກໜ້ອຍໜຶ່ງ. ເຖິງຢູ່ບໍ່ລະ? ໄດ້ຢູ່ບໍ່? ທັບລົດ ບໍ່ມີຫຍັງແຕກ ທັບລົດ ທັບໄດ້. ຍັງບໍ່ຖືກແວ່ນພໍ ບໍ່ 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 ແມ່ນ ບໍ່ ຄົນດຽວເລີຍບໍ່? ເອີ ອັກກະລີນີ້ ໄດ້ໃຫ້ລາວຍໍຊ່ອຍຫະ. ເບິ່ງເດີ ເບິ່ງເດີ. ໂອ້ ເນາະ ໄດ້ ມັດເອົາແລ້ວນີ້ ມັດເອົາເດ້ ມັດເອົານີ້ ແລ້ວບານອີກເດ້. ບານຊອດຕົວນີ້ໄດ້ບໍ່? ໄດ້ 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 ບານສີ່ອັນ ບານສີ່ໃບ ໄປເລືອກເອົານີ້ເດີ. ໃຫ້ລາວນັ້ນເລືອກເອົາເລີຍ. ເອົາ ເອົາ ເຈົ້າ ເອົາ ເອົາ. ຖືກນັ້ນເລີຍ. ເອົາແບບຄືກັນເລີຍ ແບບໄປສົ່ງມື້ນັ້ນ. ລາຄາເທົ່າໃດເຈົ້າເອົາໄປສົ່ງມື້ນະ? ຢ່າລືມລາຍມັນເດີ ບາງທີລາຍຄົນລະລາຍອີກເດ້. ໂຕ 40 ຫັ້ນບໍ່? ແມ່ນໆ ໂຕມື້ນັ້ນເລີຍ ໂຕໄປປ່ຽນມື້ນັ້ນ. ເອົາລາຍແບບດຽວກັນ. ໂຕນ້ອງເພິ່ນມາສົ່ງນະ ແຕ່ວ່າເຮົາປ່ຽນ 50 ແມັດ 20. ແຕ່ວ່າລາຍຄືກັນບໍ່? ລາຍ ຄົນລະລາຍອີກ ຊຸ ຊັ້ນເອົາໄມ້ແດງແລ້ວຕິຊັ້ນ ໄດ້ໄມ້ແດງ ນີ້ໄມ້ແດງ ໄມ້ແດງຄືກັນກັບຕົວນັ້ນນະ ບໍ່ ແຕ່ວ່າລາຍທີ່ຊຸມເຈົ້າເອົາໄປນະ ເຈົ້າຈື່ບໍ່ ລາຍແບບໃດ? ລາຍບໍ່ຈື່ ລາຍ ລາຍແບບນັ້ນ ແບບນັ້ນແຫຼະ ແມ່ນ ລາຍແບບນັ້ນບໍ່? ໂດຍ ໂອ້ ຄັນລາຍແບບນັ້ນກໍ ແບບນີ້ແຫຼະ ນີ້ເດ້ ເຫັນບໍ່ ແບບນີ້ແຫຼະ ນີ້ຢູ່ລຸ່ມໄມ້ແດງ ອັນໄມ້ແດງມັນມີລາຍ ຕົວນັ້ນບໍ່ໄດ້ບໍ່? ຕົວນັ້ນນີ້ ຕົວນີ້ນີ້ແມ່ນໆ ຕົວລາວນີ້ມັນຂັ້ນຢູ່ນີ້ ຊິຂັ້ນຢູ່ກາງ ຂັ້ນຢູ່ກາງ ມັນເຫຼືອສີ່ບາດ ຂັ້ນກາງໃຫຍ່ເດ້ ໂອ້ ແມ່ນບໍ່? ບໍ່ແມ່ນແບບນັ້ນບໍ່? ເພາະວ່າຢ້ານວ່າມັນບໍ່ຄືກັນ ຊິບໍ່ເຂົ້າ ເບິດແລ້ວບັດນີ້ ມັນງາມເດ້ ຍັງແຕ່ແບບນີ້ນະ ຍັງແຕ່ແບບຫົກຕາ ແຕ່ວ່າທີ່ເຈົ້າເອົາໄປມັນບໍ່ໄດ້ແມ່ນແບບນີ້ບໍ່? ບໍ່ ຂັ້ນກາງ ເອົາໄປມື້ກ່ອນ ແລ້ວມັນມີຕົວໃດຄືບັດນີ້ແມ່? ເບິດແລ້ວບໍ່ແບບນີ້? ຄັນແບບໄດ້ຢູ່ ແຕ່ມັນຊິຕ່າງກັນຫຼາຍ ລາຍມັນຊິບໍ່ຄືກັນ ໂອ້ ມີຈັກຮ້ານແທ້ ຮ້ານຂາຍວົງ ທາງລຸ່ມພຸ້ນມີບໍ່? ນີ້ລອງໄປເບິ່ງຕິຫັ້ນແຫຼະ ເບື້ອງນັ້ນ ນັ້ນເດ້ ເດ້ ໄປເລືອກເບິ່ງ ນີ້ ນີ້ແບບນີ້ ແມ່ນບໍ່? ນີ້ແບບນີ້ ແມ່ນໆ ເພາະວ່າເຮົາຕ້ອງເບິ່ງລາຍມັນອີກເດ້ພີ່ນ້ອງເອີຍ ເຫັນບໍ່ ລາຍມັນບໍ່ຄືກັນ ມັນກໍຊິ ແບບນີ້ ແຕ່ວ່າ ອັນນີ້ມັນຊິໃຫຍ່ ຊິບໍ່ພໍ ໃຫຍ່ ເອົາໄດ້ ແມັດ 20 ບາດດຽວ 50 ແມັດ 20 ນີ້ມັນຖືກ ໄລ່ມາເດີ ລາຍບໍ່ພໍກັນ ເປັນໄດ້ບໍ່ນີ້ ເອົາຄືກັນ ແຕ່ວ່າເຮົາຊິໄປເອົາຮ້ານອື່ນນີ້ກໍບໍ່ໄດ້ ຢ້ານບໍ່ຄືກັນ ຂາຍແຕ່ບ້ານບໍ່ຊິຂາຍບໍ່? ຂາຍ ຂາຍເລີຍນະ ຂາຍເບິດຫັ້ນແຫຼະ ຂາຍເບິດແຕ່ບ້ານ ຂາຍ ໄດ້ສອງອັນ ໄດ້ເບິດ ຍັງອີກ ກະໄປຮ້ານລຸ່ມ ຊື້ແຕ່ບ້ານນຳລາວນີ້ ໄດ້ຄືກັນ ມັນຄືກັນເດ້ ຕົວນີ້ໄດ້ ໄດ້ ມີແຕ່ສອງອັນ ມີສອງ ມີສອງອັນບໍ່? ໃຊ້ໄດ້ບໍ່ຕົວນີ້? ໄດ້ ແມ່ນບໍ່ ແບບນີ້ບໍ່ ເຈົ້າເອົາໄປ? ໂດຍ ໂອ້ ຂັ້ນແບບນີ້ ຂັ້ນກາງ ເຫຼືອແຕ່ສອງອັນບັດນີ້ ຕົວນີ້ມັນຜັດ ມັນໃຫຍ່ນີ້ ບໍ່ ສ່ຳກັນ ສ່ຳກັນ ສ່ຳກັນບໍ່? ໜ້າ 40 50 ກ່ອນ 50 ແມັດ 20 ເຫຼືອສອງໃບບໍ່ບ່າວ? ເຫຼືອສອງໃບ ເຮົາເອົາສອງໃບກ່ອນກໍໄດ້ ເອົາໂລດ ເອົາໂຕຊ່ຳມັນມີຫັ້ນ ດຽວໄປເບິ່ງຮ້ານໃໝ່ອີກ ໂອເຄ ຖ້າບໍ່ມີຈຳເປັນໃຫ້ເພິ່ນເຮັດໃຫ້ແລ້ວບັດ ເຂົ້າໄປຮ້ານໃໝ່ບໍ່ມີເນາະ ກໍຈັ່ງວ່າ ສອງບ້ານເນາະ ແມ່ນ ກໍໄດ້ ຄັນເຮັດນີ້ດົນບໍ່ເນາະ? ໄດ້ເຮັດເນາະ ໂດຍ ຕອນແລກເຮົາເອົາເລີຍເນາະ ແມ່ນ ເອົາມາໃຫ້ເລີຍເນາະ ກໍຖາມລາວເຮີ້ຍ ຖາມແມ່ລາວເຮີ້ຍ ບໍ່ ກໍບໍ່ຟ້າວປານນັ້ນຕິ ຄື ບໍ່ເຫິງບໍ່ນະ ຄັນວ່າລາວເຮັດ ປະມານຈັກມື້? ສອງບໍ່? ໂດຍ ຄືກັນເລີຍ ຈັກມື້ ບໍ່ ຫຼືວ່າເຮົາໄປເບິ່ງອີກຮ້ານໜຶ່ງກ່ອນບໍ່? ມັນຍັງສອງໃບນີ້ ໄປເບິ່ງແລ້ວກໍຈັ່ງ ຄັນບໍ່ມີກໍຈັ່ງມາສັ່ງແມ່ລາວ ແບບໃໝ່ກໍບໍ່ໄດ້ເນາະ ຕ້ອງເອົາແບບດຽວ ຢ້ານວ່າມັນບໍ່ຄືກັນຫັ້ນນະ ໄປໃສ່ເຮືອນຫຼັງດຽວ ບານມັນຄືວ່າຄົນລະລາຍຫັ້ນນະ ກໍບໍ່ຢາກ ແມ່ນສອງ ແລ້ວມີແຕ່ເຈົ້າມັດໃຫ້ອ້າຍນີ້ເດີ ມັດ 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 ຈະເບິ່ງໝົດແລ້ວເນາະ ຢູ່ໝ່ອງນີ້ເນາະ ໝ່ອງລຸ່ມ ມັນຢ່າວ່າມັນເຕັງກັນຫັ້ນນະ ມັນເຕັງແຕ່ບານຫົກຕາຫັ້ນເດ້ ກໍບໍ່ແນ່ອີກເດ້ ບາງທີ ບໍ່ແຫຼະ ແລ້ວລອງເບິ່ງຄົນອອກບໍ່ຫັ້ນ ຄືຫຍັງລະ ເພິ່ນເຮັດມັນເຕັງບານ ເຕັງບໍ່ ໄປຫາເລາະເບິ່ງເຮີ້ຍ ອັນນີ້ມັນໄຫຼຫັ້ນນະ ລົງອຽງໆ ລົງໄດ້ບໍ່? ໂອເຄ ຕົກແທ້ເລີຍ. ໂອເຄ ດຽວເຈົ້າເອົາຫາແນວມາມັດນີ້ ມັດຕິດກັນນີ້ນະ ຢ່າມັນໄຫຼ. ຕົວນີ້ນີ້ຫວາ ບໍ່ໄຫຼນະ. ຮະ ບໍ່ໄຫຼເດ້ ບໍ່ເຈັບເອີຍ ນີ້ຕົວນີ້ ຕົວນີ້. ໂອ້ ຕົວນີ້ ແມ່ນ ຢູ່ເທິງນີ້ ຕົວນີ້ເຮົາດັນຕົວນີ້ໄດ້ຢູ່ ມັດຕົວນີ້. ແມ່ນ. ເຊືອກອ້າຍຍັງເລີຍ. ບໍ່ ແຕ່ວ່າໃຫ້ເພິ່ນຫາມາ ໃຫ້ເອົາລວດເອົາຫຍັງມາມັດເອົາ ໃຫ້ເພິ່ນຫາບານກ່ອນພີ່ນ້ອງ ເພາະວ່າຢ້ານມັນບໍ່ຄືກັນ ມັນກໍຊິບໍ່ງາມອີກ. ເຮົາຕ້ອງໃຊ້ບານແບບນີ້ ບານແບບດຽວກັນ. ຍັງຂາດອີກສອງໃບໜຶ່ງນະເນາະ. ທາງນັ້ນຫາສຳຫຼວດຢູ່. ຍ່າງລຸດໆລາຍໆຢູ່ ມີບໍ່? ຮະ? ຄຸມເອງເລີຍບໍ່? ມັນແລ້ວແຕ່ລວດລາຍມັນພີ່ນ້ອງເອີຍ. ແຕ່ລາຍແບບນີ້ກໍຫຼາຍ ເຫັນເຂົາເຈົ້າເຮັດ. ໂດຍ ຄັນແບບນີ້ຫຼາຍ. ແບບນີ້ຫຼາຍ. ເພາະວ່າເຮົາກໍບໍ່ຮູ້ລະອຽດວ່າຕົວໃດມັນນັ້ນນະ ເຮົາກໍ ຄັນເຮົາຮູ້. ບໍ່ ໄປເບິ່ງຮ້ານອື່ນເອົາ ມີຢູ່ດອກ ພໍມີຢູ່ດອກ. ສອງອັນເນາະ. ສອງໃບໜຶ່ງ ບໍ່ມີບັນຫາດອກ ໃຊ້ບັນຫາດອກຕົວນີ້. ຕົວນັ້ນບໍ່ແມ່ນບໍ່? ຄົນລະໄຊບໍ່? ຄົນລະໄຊ. ວ່າເອົາແບບໂຕນີ້ຫັ້ນກະເອົາແບບນີ້ເລີຍ ແບບບໍ່ໄດ້ເນາະ ເພາະວ່າ ເອົາໄດ້ແມ່ຕົວນັ້ນ. ໂອ້ ເອົາແຫຼະ ເຮືອນຫຼັງນັ້ນເນາະ. ໂດຍ ຫຼັງນັ້ນ. ໂອ້ ຄືມື້ນັ້ນເນາະ. ໃສ່ເຮືອນຫຼັງດຽວກັນນະ ຄວາມໝາຍວ່າ. ເຮົາຊິເອົາຕ່າງກັນ ເບື້ອງນີ້ຄືກັນນະ. ສອງມຸມຄືກັນ ສອງມຸມຕ່າງກັນ. ແມ່ນ ມັນກໍຢ້ານວ່າມັນຄືເດີໆ ເພາະ ເທົ່າໃດ ໃຫ້ແມ່ຄິດກ່ອນກໍໄດ້. ເອົາ ຫາແດ່ເດີ ວ່າ ຈ່າຍເງິນໃຫ້ລາວກ່ອນ. ວົງສອງເນາະ ບານສອງ. ວົງເທົ່າໃດຫາບານ? ວົງຫັ້ນມີຢູ່ 550,000 ບານ 350,000. ອັນວົງກົບຫັ້ນ 550,000 ບໍ່? ແມ່ນ. ໂອ້ ແຕ່ບານຫັ້ນ ມັນເປັນວົງໄມ້ແດງເດ້. ຊ່ຳນີ້ບໍ່ໃຫ້ເຈົ້າຊື້? ເຈົ້າບໍ່ຊື້ ໃຜຊື້? 550,000. 550,000 ປະມານ ມໍ່ໆ ເກືອບໆ 1,000 ບາດ ພີ່ນ້ອງເອີຍ. 150,000 ກໍຄືຢູ່ແປດ ມັນຮອດບໍ່ ອັນ 800 ປາຍ 800 ກວ່າບາດ ວົງໜຶ່ງ. ບານໄດ້ແຕ່ສອງເນາະ. ໂດຍ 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 ໄມ້ແດງເນາະ ເປັນໄມ້ແດງບໍ່? ຕົວວົງຫັ້ນລະແດງ. ບໍ່ ວົງໄມ້ແດງ. ຕ່າງກັນ ໄມ້ແດງກັບ ບານໄມ້ແຂງ. ໄມ້ແດງແພງກວ່າ. ກໍຊິມີ ອັນນັ້ນມັນອີກເດ້ ໃສ່ພວກ ເນາະ. ກ້ອນໄດ້ຫຍັງ ບໍ່ພໍເດ້. ມືຈົງມືຈັບມັນ ແມ່ລາວມີຂາຍບໍ່? ຍັງມີແຕ່ບານພັບ. ເອົາບານພັບກໍໄດ້ ບານພັບ. ແຕ່ບານພັບ ໃສ່ສີ່ອັນບໍ່? ສາມ. ເອົາໃບລະສາມບໍ່? ໃບລະສາມ. ໂດຍ. ແລ້ວກໍລັອກ ມີບໍ່? ໃສ່ສອງ ຂອງອຽມໃສ່ແຕ່ສອງກໍໄດ້. ມັນໃຫຍ່. ເຈົ້າຊື້ໄປສາມບໍ່? ບານໃຫຍ່ໃສ່ສາມ ມັນຄື ຂອງໃຫຍ່ນີ້ມັນໜັກ ໃນແມັດ 20 ໃສ່ສອງກໍໄດ້ບໍ່? ນີ້ ໃສ່ສອງກໍໄດ້ ຂອງອຽມ ຫຼືຢາກໃສ່ສາມ ແລ້ວໃສ່ສາມ ກໍໄດ້. ເຈົ້າຊື້ໄປສາມຕິ ສາມກໍສາມໂລດແຫຼະ ເອົາມາໂລດແຫຼະ ສາມ. ເອົາສາມອັນນີ້ຕິ ເອົາອອກແຕ່ກັບໜຶ່ງໃສ່ກໍໄດ້. ຕົວນ້ອຍມີບໍ່ ຕົວນ້ອຍ? ເດ້ ເບື້ອງນີ້ຕົວນ້ອຍ ນີ້ ເບື້ອງນີ້ ນີ້ກັບໜ້ອຍ. ນີ້ເດ້ ແມ່ນບໍ່? ສ່ຳນີ້ເອົາເລີຍບໍ່? ສ່ຳນີ້ກໍໃສ່ ສອງກໍໄດ້ ສ່ຳນີ້ ມັນໃຫຍ່ຕິ? ຢ້ານວ່າໃຫຍ່. ໃຫຍ່ໂພດ. ຕົວເຈົ້າຊື້ ເຮົາໃສ່ນ້ອຍ ຊື້ຢູ່ຮ້ານຈີນຫັ້ນ. ກໍໄປຊື້ຢູ່ຫັ້ນກໍໄດ້. ໃສ່ສອງຫັ້ນ ເອົາໃສ່ຄືກັນເລີຍ. ເນາະ ມັນບໍ່ຄົນລະແບບບໍ່? ແມ່ນ. ຄົນລະແບບ ຄົນລະແບບ ກໍໄປຊື້ຢູ່ພຸ້ນກໍໄດ້ຊັ້ນນະ ຊິບໍ່ຄືກັນອີກ. ແລ້ວກໍໄປຊື້ກ່ອນໃນຍາມ ກ່ອນລູກກ່ອນເລີຍ. ແມ່ນ ໃຫ້ມັນຄົບກັນ ກ່ອນລູກກ່ອນເລີຍ. ໂອເຄ ໂອເຄ ແມ່ຄິດຊ່ຳນີ້ກ່ອນກໍໄດ້ເຈົ້າ ບໍ່ເປັນຫຍັງ ເອົາຊ່ຳນີ້ໄປກ່ອນ. ໂດຍ ໂດຍ. ສະເພາະວົງຊື່ນີ້ກໍ 500,000 ພຸ້ນເດ້ ພີ່ນ້ອງເອີຍເນາະ. ໂອເຄ ເຮົາຄິດໄລ່ລວມມັນກ່ອນ ເບິດເທົ່າໃດ. ໂຕະນີ້ຫາກໍຊື້ໃໝ່ໆນະ ເບິ່ງຊົງນີ້ ຫາກໍເຮັດໃໝ່ໆບໍ່? ໂອ້ ຄືຍັງເຫຼື້ອມຄັກອີ່ຫຼີເນາະ. ໂອ້ ເກົ່າແລ້ວກໍໃສ່ອີກ ບໍ່ ເກົ່າໃສ່ສະແລັກບໍ່ນີ້ ຄັກເດ້ເນາະ. ຊື້ສະແລັກນຳໄດ້ບໍ່ພໍນີ້. ຮະ? ຊື້ສະແລັກ ຊື້ສອງໂຕະ ຂ້ອຍຊື້ຈັກໜ້ອຍ. ອໍ ໂດຍ ໂດຍ. ແມ່ບໍ່ທັນດອກ ຄັນຈີນ ຮ້ານມັນຊິດຽວ. 1,800,000 ພີ່ນ້ອງເອີຍເນາະ. 1,800,000 ຖ້ວນໆເລີຍ. ເປະເລີຍ 1,800,000 ນີ້ມັນເທົ່າໃດນີ້? ດຽວໂອນໃຫ້ ເພາະວ່າເງິນເຂົາເຈົ້າໂອນເຂົ້າມາໃຫ້ ເງິນບ່າວຊຽງເພິ່ນໂອນເຂົ້າໃນບັນຊີ ພີ່ນ້ອງເອີຍ ເງິນແມ່ໃຈດີເພິ່ນ. ໂດຍ ໂອເຄ 1,800,000 ໂດຍ ໂອເຄ ເຂົ້າແລ້ວບໍ່? ຂອບໃຈຫຼາຍໆ ໄປ ເຮົາໄປ. ຮຽບຮ້ອຍບັດນີ້ ເພາະວ່າເງິນບ່າວຊຽງເພິ່ນໂອນມາໃຫ້ 5 ລ້ານ ໂອນໄປ 1,800,000 ກໍເຫຼືອ 3,020,000 ບັດນີ້ 3,200,000 ເນາະ. ພີ່ນ້ອງເອີຍ ອັນນີ້ມັນເປັນວົງ ວົງໜຶ່ງ 500,000 ໂຕນີ້ 300,000 ເນາະ ໃບໜຶ່ງນີ້. ໂທ້ ໄມ້ແດງວ່າຊັ້ນ. ໄປ ໄປກໍຈັ່ງວ່າກັນ. ໄປ ບ່າວນົງ ໄປ ມັນຊິເສັດຊິສວຍ ພີ່ນ້ອງເອີຍ. ໄປ ລົງໄປຊື້ແນວກິນບາດນີ້. ສົ່ງປາສົດໄດ້ເນາະ. ໄປ ໄປ ລົງໄປຊື້ແນວກິນໄປ. ລົດໃຫຍ່ ໃຫຍ່ອີ່ຫຼີລົດນີ້. ໂອ້ ໄປ ລົງໄປເບິ່ງ ລົງໄປເບິ່ງ. ໄປ ໄປ ລົງໄປຊື້ຮຽບຮ້ອຍເບິ່ງ. ມາ ມາ ສີ່ໜຸ່ມ ຊຸ່ມໃຈ. ຊື້ແນວກິນກ່ອນ ພີ່ນ້ອງເອີຍເນາະ. ໂຕ ມາ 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 ມີຫຍັງກິນແດ່? ປາ ເລື່ອງໄຮເດີ 10,000 ປາທອດ ລູກຊີ້ນໜຶ້ງກໍມີ. ຊື້ແນວກິນໃຫ້ຊ່າງ. ເຂົ້າປຸ້ນກໍມີ. ເທົ່າໃດນີ້? 10,000. ໂອ້ ນີ້ເດ້ ຄືກັນ 10,000 ຄືກັນ. ອັນໝາກຂະຫຼອກທະເລນີ້ ໝາກຂະຫຼອກທະເລ. ອັນນີ້ໄມ້ເທົ່າໃດ? ຄືກັນ 10,000 ທຸກຢ່າງ. ນີ້ ເຈົ້າຊິເອົາຊ່ຳໃດເອົາເລີຍ 10,000 ທຸກຢ່າງ. ພໍແລ້ວ ຊ່ຳນີ້ ສາມຄົນ ພໍ. ເຈົ້າຊິຊື້ໄປໃຫ້ໃຜ? ຊ່າງ. ນີ້ເນາະ ຂ້ອຍຊື້ກໍໄດ້ ມີມັນບໍ່? ມີຢູ່ ມີຢູ່. ເພາະວ່ານັ້ນກໍຂ້ອຍຊິຊື້ກໍໄດ້ ບໍ່ເປັນຫຍັງ. ເຮົາຊິໄປໄດ້ບໍ່ນີ້? ຮະ? ກໍໄປເຮືອນນ້ອງເດີມຫັ້ນແຫຼະ ຈັ່ງປຶກສາກັນຊິໄປທາງໃດຕໍ່ກັນ. ບໍ່ຍາກດອກ. ໄປບາງກອກສະໜິງ ເສື້ອສະໜິງ. ຈັງຫວະ ເປັນໄດນ້ອງສາລີເຈົ້າ? ສາລີກໍຮຽບຮ້ອຍນີ້ ບ້ານເບິດແລ້ວ. ຄືເພິ່ນລະບໍ່? ຮຽບຮ້ອຍ. ແຟນເສື້ອບໍ່ເລີຍ? ໄປບໍ່? ໄປ ນີ້ເລີຍ ມາກັນເນາະ. ໄປຈັ່ງວ່າກັນ ໄປເບິ່ງກ່ອນ ໄປເຮືອນນ້ອງເດີມນີ້ກ່ອນ ໄປເຮືອນນ້ອງເດີມນີ້ກ່ອນ. ເອົາຮຽບຮ້ອຍ ເອົານີ້ ຂ້ອຍກິນແລ້ວເດີ ຂ້ອຍເດີ. ຊິບໍ່ຊື້ໃຫ້ຊ່າງ? ຊ່າງ ຢູ່ຊິຊື້ໃຫ້ທີມງານນະ. ທີມງານກິນໄດ້ເດ້. ແລ້ວ ອັນນີ້ເງິນແທ້ເຈົ້າເອງບໍ່ ທີ່ຊື້ໃຫ້ຊ່າງນີ້? ແມ່ນ ໆ. ບໍ່ໄດ້ ຂ້ອຍເອົາເງິນຂ້ອຍຊື້ກໍໄດ້ ບໍ່ເປັນຫຍັງ ຊິຊື້ໃຫ້ກໍໄດ້. ເຈົ້າມີເງິນບໍ່? ຊິຊື້ກໍໄດ້ ບໍ່ເປັນຫຍັງ. ບໍ່ກໍຢ່າ ບໍ່ໄດ້ ຂ້ອຍຊື້ດອກ ເອົາໃສ່ອີກ ເປັນຫຍັງ ເອົາມາໃສ່ອີກສອງຖົງຫັ້ນ. ມີນ້ຳເປົ່າບໍ່ພໍ່ໃຫຍ່? ບໍ່ເປັນຫຍັງ ບໍ່ເຈັບ ດຽວຂ້ອຍຊື້ເອງ. ເປັນຫຍັງ ບໍ່ເປັນຫຍັງ ດຽວຊື້ເອງ ດຽວຊື້ເອງ ບໍ່ມີບັນຫາ ຊື້ມາ ເປັນຫຍັງໄດ໋ພີ່ນ້ອງເອີຍ. ບໍ່ເປັນຫຍັງດອກ ໄດ້ ອ້າຍ ໄດ້ ຂອບໃຈ. ເອົາລູກຊີ້ນບໍ່? ໄມ້ໃໝ່ ຮະ? ໄມ້ໃໝ່ ພໍແລ້ວ. ເອົາແມ່ທີມງານເຮົາ ກິນດິນເດ້ ກໍເອົາຫາໄມ້ສຽບເອົາ ຄົນລະໄມ້ ຄົນລະອົມໆໄປຮະ. ເອົາໂລດ ສີ່ຖົງໂລດ ເອົາໂລດ ເອົາໂລດ ບໍ່ເປັນຫຍັງ ເຮົາໄດ້ຫາໄປກິນນຳກັນຫັ້ນແຫຼະ. ໄປກິນເຂົ້າພຸ້ນບໍ່? ກິນມາກິນນີ້ ບໍ່ຢາກເນາະ ແລ້ວກໍຊິໄປກິນ ບໍ່ເຈັບໄປກິນນຳກັນກໍກິນເນາະ. 70 ຊື້ໄປກິນນຳກັນ ເທົ່າໃດຮະ? 70 70 ພັນ. ເບິ່ງ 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 ຂ້ອຍຊິຫາຈ່າຍໃຫ້ລາວ. ນ້ຳບໍ່ມີເນາະ ນ້ຳມະນາວ ນ້ຳ ນີ້ເນາະ ດຽວໃຫ້ແບບມາຊື້ ຊື້ອັນນັ້ນກ່ອນ ຊື້ຊີ ເອົາ ອັນໃຫ້ລາວໄລ່ເງິນນີ້ ໄລ່ເງິນເລີຍ 70 70 ພີ້ເດ້ ນຳມືພີ້ເດ້ ສີ່ ຫ້າ ຫົກ ເຈັດ 75 ເອົາບໍ່? ພໍລະ ຮະ? ເອົາ ເດີ ເອັມຮ້ອຍເທົ່າໃດ? ເອັມຮ້ອຍບໍ່ກ່ຽວເດີ ເພິ່ນຈ່າຍເອງເພິ່ນໂຕນັ້ນ ໄປແລ້ວບໍ່? ບໍ່ ຈ່າຍເອງໂຕນັ້ນ 75 ທອນເຮົາ 25 ທອນ 25 ພັນ ສາວໂທນຳເລີຍ. ໂດຍ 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 ເອັມຮ້ອຍສີ່ຂວດ ເຈົ້າ ເຈົ້າ ສາວບໍ່? ຜູ້ບ່າວແນວນີ້ ຜູ້ບ່າວ ຜູ້ບ່າວ ນີ້ເນາະ ແຊບຢູ່ບໍ່ຍາວ? ໂອເຄ ເປັນຮ້ານຂາຍແນວຢູ່ແນວກິນພີ່ນ້ອງເອີຍ ຊື້ໄປຝາກຊ່າງເພິ່ນເນາະ. ເທົ່າໃດເຈົ້າ? 40 ເຈົ້າ ຂວດລະ 10 ພັນ. ໂອເຄ ຍາວດີເນາະ. ໂອ້ ນີ້ຈົນຈຸຮອດຫົວ. ໂອ້ ໂດຍ ໂດຍ ແນວອື່ນກໍຍາວບໍ່? ຍາວເບິດ. ໄປ ໜວດຍາວເນາະ ໜວດຍາວ ໜວດຍາວ ໜວດກໍຍາວ ອີ່ຫຍັງກໍຍາວນະ. ແລ້ວເຮົາຊິໄປຊື້ຫຍັງອີກບັດນີ້? ຕິດກະປູສີ ຊ່າງເພິ່ນສັ່ງ ແຕ່ວ່າເຮົາບໍ່ຮູ້ວ່າເທົ່າໃດເພິ່ນຕ້ອງການ ແຕ່ເພິ່ນສັ່ງວ່າຊື້ ບໍ່ເຈັບ ຊື້ຕິດກະປູສີເດີ. ບໍ່ໄດ້ປູສີເທົ່າໃດບັດນີ້? ເອົາສ່ຳໂລໜຶ່ງ ສອງໂລ ສີ່ ໂລໜຶ່ງເນາະ. ໄປຮອງທ້ອງໂລໜຶ່ງກ່ອນໄປ. ບານພັບບານແພບເຮົານີ້ເດ້ນີ້. ໄປ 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 ປິດກ່ອນວ່ານ້ອງເຮົາ ຊື້ວົງກົບນີ້ມາເນາະ ກັບບານປະຕູ ຍັງເຫຼືອອີກສອງໃບ ບານເພິ່ນກໍໄດ້. ເອົາແບບໃດນີ້? ຂາດຫຍັງນີ້? ຕະປູ ຕະປູສີ່ ຕະລິງມາດິ. ຮະ? ຕະປູ ຕະປູສີ່ ຕະປູສີ່ໂລໜຶ່ງ. ໃຊ້ສະລິງ ແມ່ນວ່າຕະປູສີ່ຊິປະມານໃດ? ປູ 10 ບໍ່? ອໍ ຕະປູສີ່ ປູສີ່ລະ ແມ່ນ ສີ່ ອັນນີ້ບໍ່ຍາວ? ຂ້ອຍມີຢູ່ເດ້ ເພິ່ນແຖມມາໃຫ້ຢູ່. ຄືວ່າມີຢູ່ນະໃນລົດ. ມີຊື້ທີ່ລົດໄວ້ ມັນຈາງ ບໍ່ເຫັນຊ້ຳນະ ເມື່ອວານນີ້ເບິ່ງ ບານພັບເດ້ ບ່າວຕູນ ພັບຕົວນີ້ເລີຍ. ພັບນີ້ ຈື່ຢູ່ວ່າພັບ ເອົາມາໃຫ້ມັນຄົບແລ້ວແຫຼະ. ເຮົາເອົາໄປອີກສີ່ໃບເດ້ ສີ່ໃບກະເທົ່າໃດ? ເອົາມາແລ້ວແຫຼະ. ນ້ຳເຫຼືອໃຫ້ເດີ ນ້ຳດື່ມບໍ່? ນ້ຳດື່ມຊະ ນ້ຳລະລ້າບໍ່ຈັກປານໃດດອກ. ນ້ຳກິນເນາະ ແມ່ນ ນ້ຳດື່ມຊະ. ບານພັບ ບານພັບຊື່ເລີຍ ໃສ່ຈັກອັນ? ສາມອັນບໍ່? ໃສ່ ທະຫານນ້ອຍນະສາມອັນ ແມ່ນບໍ່? ບໍ່ໄດ້ ສະແລັດ ແມ່ນ ຕົວນີ້ນ້ຳມັນປົນສະແລັດ ລີໂອ ລີໂອ ໂຕສະແລັດ ອັນໃສ່ສາມອັນບໍ່? ໃຫ້ເຈົ້າໃສ່ ສອງບໍ່? ສອງກໍເອົາ ມັນອີກສີ່ໃບເດ້ ໄລ່ມາແປດອັນ ມາຄົບໂລດ. ແລ້ວກໍອັນລັອກອັນແລັກມັນໃຫ້ເດີ. ໂດຍ ໂດຍ. ນີ້ ເອົາຫຍັງບາດນີ້? ຫາຍແລ້ວຈັກ ຫຼືວ່ານ້ຳມັນດຳນະ ຊື້ເຄື່ອງຫຼາຍຫາຍໂພດ ເນາະ ຊື້ຫຼາຍເພິ່ນຫາຍຈັກ ຕົວໃດນ້ຳມັນດຳ ບໍ່ ລາວບໍ່ໄດ້ໃຫ້ ເປັນພາສາເພິ່ນ. ສຸກແຊບ. ຈ້າ ນີ້ ໂອ້ ແປ ຊິ ຊິ ຊິຊໍ ຊິຊໍ ໄລ່ມາເທົ່າໃດບັດນີ້? ສຽງເພງມາເລີຍ. ເຮີ້ຍ ເຮີ້ຍ ອັນນັ້ນ ອັນນັ້ນ ອັນນັ້ນດຶງຫັ້ນນະ. ເອົາມືຈັບ ມືຈັບ. ເອົາດິ ໃສ່ຄໍ. ຄຳໃຄຢູ່ໄດ໋ແບບນັ້ນ. ມືຈັບຕົວນ້ອຍບໍ່? ເອີ ຫັ້ນເດ້ ນັ້ນແຫຼະ ເອີ ນັ້ນແຫຼະ ນັ້ນແຫຼະ ໃສ່ອັນໃນສີ່ອັນ ສີ່ອັນພໍ. ໂອເຄ ເອົາຕົວປະກົບ ຄືໄດ້ເນາະ ໄດ້ ໂອເຄ. ຄົນອາເມລິກາເດ້. ລາວເທົ່າໃດ ຜູ້ໃຫຍ່ ລາວເທົ່າໃດ ເດ້ ລາວບໍ່ຈື່ເລີຍ. ເອົາ ຄົບແລ້ວ ໄລ່ເງິນ ເທົ່າໃດນີ້? ໄລ່ເງິນ ໄລ່ເງິນ. ໄປຫານ້ອງມ່ວງກ່ອນ. ບໍ່ ບໍ່ ນີ້ ນີ້ ບໍ່ ຕະປູ ເອົາຕະປູ ຕະປູກັບອັນນີ້ບໍ່? ໄດ້ຕະປູກັບອັນນີ້. ນີ້ກໍພໍແລ້ວ. ຕະປູດຽວເດ 230,000. 230,000 ບໍ່? ໂອເຄ ຊິໂອນໃຫ້. ໂດຍ ໂດຍ 230,000 ເນາະ. ໃຊ້ຕົວໂອນ ຕົວໂອນຕົວໃດ? ພັດທະນາໄດ້ບໍ່? ຕົວນີ້ ຕົວນີ້ບໍ່? ນ້ຳໃຫ້ເຮົາແດ່. ເສຍຄ່າໂອນ. ບໍ່ຢ່າມັນ ບໍ່ເປັນຫຍັງ ນ້ຳພັນ. ໃຊ່ນີ້ 4,000. ອໍ ນັ້ນໆໆ ນ້ຳກິນ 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 ນ້ຳກິນແພັກໜຶ່ງ. 230,000. ອໍ ອັນນັ້ນເພິ່ນຈ່າຍຕ່າງຫາກນະ. ເອງ. ດຽວຜິດໃຈກັນນະ ດຽວຜິດໃຈກັນ. ເຫັນແລ້ວເນາະ. ໂອເຄເນາະ ເຫັນແລ້ວຫວາ ເຫັນແລ້ວຫວາ. ເອີ ໂອເຄ ໂອເຄ. ບອກໃຫ້ລ້ຽງນີ້ບໍ່ລ້ຽງ. ເປັນຫຍັງບໍ່ ຫຍັງ ໂອ້ຍ ຂ້ອຍງົງໄປເບິດເລີຍ. ໄປ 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 ໄປ. ເອົາໄປລົດ ເຈົ້າບໍ່ໄດ້ຫຼັກໃຈຂ້ອຍເດ້. ກີ້ນີ້ 1,800,000 ອັນນີ້ບວກອີກ 230,000 ພໍດີເປັນ 2,030,000 ເນາະ. ບ່າວລີຈ່າຍເຮືອນນ້ອງເດີໄປພີ່ນ້ອງເອີຍ. ເອີ ມາ ມາ ຄົບແລ້ວບາດ. ອັນນີ້ບ່າວນ້ອງຊື້ຕ່າງຫາກບໍ່ ຫຼືວ່າຈັ່ງໃດ? ມີເງິນຢູ່ແລ້ວຫວາ? ເອີ ໂອເຄ. ເອີ ຄົນກັນເລີຍບໍ່? ຊີແມ່ ແມ່ນຫຍັງຫວາ? ຊີແມ່ ຊີແມ່ ຊີແມ່. ພີ່ນ້ອງດ່າກັນແລ້ວ. ໂອ້ ລາວບໍ່ເຂົ້າໃຈ. ວ່າເຈົ້າ ເຈົ້າຊີໄດ້ເລີຍ. ຊີແມ່ບັດນີ້. ນີ້ແຫຼະນີ້ ຊິ ມັນມີສອງກວນນະ ໂຕໜຶ່ງນີ້ ໂຕຂຽວ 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 ຝາຂຽວ ຝາຂຽວ. ມີຂຽວອີກ ມີບໍ່? ນີ້ ຝາສີຂຽວມີບໍ່? ສີຂຽວ ມີ ສີ ຂຽວ ສີເຫຼືອງ ຄືກັນນະ. ຢາກໄດ້ສອງອັນມາໃສ່ ແລ້ວມາປົນກັນ ປົນກັນ. ບໍ່ມີ. ບໍ່ມີຈ້ອຍ ບໍ່ມີຈ້ອຍ ໄປ ໄປ ບໍ່ມີຈ້ອຍ ກຣິງ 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 ໄປ ຈິງ ໄປ ໄປ. ມີແຕ່ໝື່ນຊື້ໃໝ່. ໄປ ໂອເຄ ທາງເຮົາກໍຊິເຂົ້າເຮືອນນ້ອງເດີມບັດນີ້ ພີ່ນ້ອງເອີຍເນາະ. ໄປເອົາວົງກົບກັບອັນນີ້ໃຫ້ເພິ່ນກ່ອນ ເບິດ 2 ລ້ານປາຍແລ້ວນີ້ກໍໄດ້. ຮ້ອຍນີ້ ໄປ ຢູ່ດີມີແຮງເດີ. ໄປ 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 ເຈີກັນ ເຈີກັນພີ່ນ້ອງ. ນີ້ເລື້ອຍໆ ຂ້ອຍນີ້ກ່ອນ ເຈົ້າວ່າກິນແບບຂ້ອຍເວົ້າຫຍັງວະ ຍາມເຈົ້າບໍ່ໄດ້ດັ່ງໃຈຂ້ອຍ ຊິຈີ້ຂ້ອຍຊິບໍ່? ຈີ້ເຈົ້າຢູ່ໃນລົດ. ໂອ້ ຂ້ອຍຈົກປືນອອກມາໃຫ້ອີກຫາ. ບໍ່ມີດອກ ມີແຕ່ປືນໂປ້ນະ. ເອີ ໄປພີ່ນ້ອງ ເຈີກັນເຮືອນນ້ອງເດີມເດີ ແກະນີ້ໄປໃຫ້ເພິ່ນ. ຖິ້ມໄວ້ຫຼັງພີ້ກໍໄດ້ ບ່າວຕູນ ໄດ້ຫັ້ນນະ ຖິ້ມໄວ້ຊ່ອງນີ້ກໍໄດ້. ໄປ ໄປ ເຈີກັນເຮືອນນ້ອງເດີມພີ່ນ້ອງ ໂດຍ ໂດຍ.